ໂຄງການສ້າງພື້ນຖານໃຫ້ແກ່ການຜະລິດເຂົ້າທັນສະໄໝ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂກເປຍ ຢູ່ບ້ານນາຊາ, ບ້ານໝາກຮຽວ ແລະ ບ້ານໝາກນາວເໜືອ ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ເປີດນຳໃຊ້ແລ້ວໃນວັນທີ 27 ມິຖຸນາ 2025 ນີ້. ເຂົ້າຮ່ວມໃນພິທີດັ່ງກ່າວ ໂດຍມີປະລິນຍາເອກ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຈຸງ ຍອງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ຢູ ອິນຮາ ຜູ້ອຳນວຍການໃຫຍ່ ໂຄເປຍ ອົງການພັດທະນາຊົນນະບົດສາທາລະນະລັດເກົາຫຼີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ເພັດ ມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ ໂຄງການສ້າງພື້ນຖານໂຄງລ່າງໃຫ້ແກ່ການຜະລິດເຂົ້າທັນສະໄໝ ເຊິ່ງໄດ້ລິເລີ່ມໃນການຈັດຕັ້ງປະຕິບັດໃນປີ 2023 ໃນສາມບ້ານຄື ບ້ານນາຊາ, ໝາກຮຽວ ແລະ ໝາກນາວເໜືອ ເມືອງປາກງື່ມ ນະຄອນຫຼວງວຽງຈັນ. ໂດຍມີໄລຍະການຈັດຕັ້ງປະຕິບັດຂອງໂຄງການ 5 ປີ ແຕ່ປີ 2023 ຫາປີ 2027 ໃນວົງເງິນທັງໝົດ 3,850,000 ໂດລາສະຫະລັດ. ເປົ້າໝາຍຊາວບ້ານຈະໄດ້ຮັບຜົນປະໂຫຍດທັງໝົດຈຳນວນ 693 ຄອບຄົວ, ເນື້ອທີ່ນາຈະໄດ້ຮັບການປັບຈາກນາໄຮ່ນ້ອຍເປັນນາໄຮ່ໃຫຍ່ ຂະໜາດ 2,000 ຕາແມັດຂຶ້ນໄປ ຈຳນວນ 723 ເຮັກຕາ, ກວມເອົາ 80 ສ່ວນຮ້ອຍຂອງຈຳນວນເນື້ອທີ່ນາປີທັງໝົດ 900 ກວ່າເຮັກຕາ. ເປົ້າໝາຍໃນການຍົກສະມັດຕະພາບຈາກ 3 ໂຕນຕໍ່ເຮັກຕາ, ຜົນການສຳຫຼວດ ຜົນຜະລິດສະເລ່ຍ 1.98 ໂຕນຕໍ່ເຮັກຕາ. ໃນປີ 2023 ຂຶ້ນເປັນ 4.5 ໂຕນຕໍ່ເຮັກຕາໃນປີ 2027 ເພີ່ມ 227 ສ່ວນຮ້ອຍ, ເຊິ່ງຈະສາມາດເພີ່ມຜົນຜະລິດເຂົ້າຈາກ 1,431 ໂຕນໃນປີ 2023 ເປັນ 3,253 ໂຕນໃນປີ 2027. ຜົນໃນການຈັດຕັ້ງປະຕິບັດໂຄງການໄດ້ສຳເລັດການຕັ້ງໂຮງອົບເຂົ້າເປືອກຈຳນວນສາມຫົວໜ່ວຍ, ສາມາດອົບເຂົ້າໄດ້ສະເລ່ຍ 45 ໂຕນຕໍ່ມື້, ພ້ອມໂຮງເຮືອນຂະໜາດ 15 ຄູນ 45 ແມັດ, 675 ຕາແມັດ, ຕິດຕັ້ງເຄື່ອງສີເຂົ້າທີ່ສາມາດສີໄດ້ຈຳນວນ 1.5 ໂຕນຕໍ່ຊົ່ວໂມງ ແລະ ເຄື່ອງຂັດເມັດພັນເຂົ້າທີ່ສາມາດຂັດໄດ້ຈຳນວນ 1.5 ໂຕນຕໍ່ຊົ່ວໂມງ, ພ້ອມໂຮງເຮືອນຂະໜາດ 15 ຄູນ 37 ແມັດ, 555 ຕາແມັດ. ໃນໂຄງການພວກເຮົາຫັ້ນນະ ຈະມີເລີ່ມ ໝາຍວ່າ ຈະເລີ່ມຈາກການປັບນາໃຫ້ນ້ອຍ ໃຫ້ເປັນໄຮ່ໃຫຍ່, ການປັບປຸງດິນ, ການນຳໃຊ້ແນວພັນໃໝ່, ເຕັກນິກການປູກເຂົ້າທັນສະໄໝ, ການບໍລິຫານຈັດການການປູກເຂົ້າ, ຕະຫຼອດຮອດການອົບເຂົ້າ ແລ້ວກະການສີເຂົ້າ ແລ້ວກະເຄື່ອງຂັດເມັດພັນເຂົ້າ. ໝາຍວ່າ ແລະ ມື້ນີ້ແມ່ນພວກເຮົາໄດ້ເປີດການນຳໃຊ້ໂຮງອົບເຂົ້າ ເຊິ່ງສາມາດອົບເຂົ້າໄດ້ມື້ໜຶ່ງ 45 ໂຕນ ແລ້ວກະໂຮງສີເຂົ້າ ເຊິ່ງສາມາດສີເຂົ້າໄດ້ 1.5 ໂຕນຕໍ່ຊົ່ວໂມງ. ນອກຈາກນັ້ນກໍມີການນຳໃຊ້ໂຮງຂັດແນວພັນ ເຊິ່ງວ່າເປັນ ເອີ້ນວ່າ ວິທະຍາການໃນການເກັບກ່ຽວເນາະ ໝາຍເພື່ອປຸງແຕ່ງເຂົ້າໃຫ້ໄດ້ຄຸນນະພາບ. ໝາຍວ່າເຂົ້ານີ້ຄັນຢາກໄດ້ຄຸນນະພາບ ຄັນເຮົາກ່ຽວໃສ່ລົດກ່ຽວຫັ້ນນະ ເວລາເຮົາອົບ ເຮົາຕາກດ້ວຍແສງແດດ ເຂົ້າຈະຫັກ ແລະ ໂຮງສີເຂົາຈະຊື້ໃນລາຄາຖືກ. ແຕ່ເຮົາອົບໂດຍໃຊ້ເຄື່ອງອົບນີ້ ຈະເຮັດໃຫ້ເຂົ້າເຮົາໄດ້ຄຸນນະພາບ. ຮອດປັດຈຸບັນໄດ້ສຳເລັດການປັບນາຈຳນວນ 370.8 ເຮັກຕາ, ກວມເອົາ 51.28 ສ່ວນຮ້ອຍຂອງແຜນ. ຢູ່ບ້ານໝາກນາວເໜືອປັບໄດ້ 83 ເຮັກຕາ, ບ້ານໝາກຮຽວປັບໄດ້ 163.5 ເຮັກຕາ ແລະ ຢູ່ບ້ານນາຊາປັບໄດ້ 124 ເຮັກຕາ, ໄດ້ສະໜອງຝຸ່ນຄອກທັງໝົດ 741.6 ໂຕນ ເພື່ອປັບປຸງຄວາມອຸດົມສົມບູນຂອງດິນ ຢູ່ບ້ານໝາກຮຽວ 327 ໂຕນ, ບ້ານນາຊາຈຳນວນ 248.6 ໂຕນ ແລະ ບ້ານໝາກນາວເໜືອຈຳນວນ 166 ໂຕນ, ຕອບສະໜອງຝຸ່ນເຄມີຈຳນວນ 55.6 ໂຕນ, ໄດ້ສະໜອງແນວພັນເຂົ້າຫອມທ່າດອກຄຳ 17 ເຊິ່ງເປັນແນວພັນໃໝ່ທີ່ໄດ້ຮັບທຶນຈາກອົງກອນຮ່ວມມືເພື່ອການຜະລິດກະສິກຳຮູບແບບໃໝ່ຂອງສາທາລະນະລັດເກົາຫຼີ. ໝາຍຂອງໂຄງການເຮົາມີສາມບ້ານ ຄືບ້ານນາວເໜືອ, ບ້ານໝາກຮຽວ ແລ້ວກະບ້ານນາຊາ ຢູ່ເມືອງປາກງື່ມ. ເຊິ່ງວ່າໂຄງການນີ້ໄດ້ຕິດພັນກັບ ໂຄງການຂອງລັດຖະບານເກົາຫຼີໃຫ້ ຈະມີສອງໂຄງການເນາະ. ໂຄງການທີໜຶ່ງ ເອີ້ນວ່າໂຄງການຜະລິດເຂົ້າ ໂຄງການສ້າງພື້ນຖານໂຄງລ່າງໃຫ້ແກ່ການຜະລິດເຂົ້າທັນສະໄໝ ຄືເປັນໂຄງການເຮົານີ້ ແລະ ໂຄງການທີສອງແມ່ນການຜະລິດ ໂຄງການສ້າງຊົນລະປະທານນາຊາເນາະ ເຊິ່ງວ່າຈະສາມາດຫົດເນື້ອທີ່ນາໃນສາມບ້ານນີ້. ແຕ່ວ່າໂຄງການພວກເຮົານີ້ໄດ້ຮັບງົບປະມານກ່ອນ ແລະ ພວກເຮົາເຮັດກ່ອນ ແຕ່ສະເພາະໂຄງການສ້າງຊົນລະປະທານຫັ້ນ ເຂົາກໍໄດ້ຮັບງົບປະມານແລ້ວ ກຳລັງ ແລ້ວກໍໄດ້ກະກຽມການກໍ່ສ້າງ. ຈຸດປະສົງຂອງການເປີດການນຳໃຊ້ໂຄງລ່າງພື້ນຖານສຳລັບການປຸງແຕ່ງແນວພັນເຂົ້າຂອງໂຄງການສ້າງພື້ນຖານໃຫ້ແກ່ການຜະລິດເຂົ້າທັນສະໄໝ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍໄດ້ຮັບການສະໜັບສະໜູນຈາກສູນນະວັດຕະກຳທາງດ້ານກະສິກຳ ສາທາລະນະລັດເກົາຫຼີ. ເປົ້າໝາຍຂອງໂຄງການແມ່ນເພື່ອຕອບສະໜອງການຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ, ຍົກລະດັບຄຸນນະພາບຂອງການປຸງແຕ່ງແນວພັນເຂົ້າໃຫ້ມີຄຸນນະພາບສູງ ແລະ ເປັນທີ່ຕ້ອງການຂອງສັງຄົມ.